ບັນຍາກາດ ໂອ້ ພີ່ນ້ອງເອີຍ ອົບອຸ່ນຫຼາຍເນາະ. ຊ່າງເອີຍ ຢູ່ໄດ້ນີ້ ມາ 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 ກິນເຂົ້າກິນນ້ຳຊະກ່ອນ ໃຫ້ມັນຄືໝໍພອນເພິ່ນເວົ້ານີ້. ລົງບໍ່ລົງຈັກເທື່ອ ເຮືອນຫ້າຊັ້ນແຕ່ບ້ານຫ້າຫຼັງ. ໂດຍ ສາທຸ ໃຫ້ສົມພອນ ແຜ່ພອນໃຫ້ ຈະມີໄຊສິດທິໂຊກ ປະຕິສາສິດທິສາໄດ້ພ້ອມພອນແກ້ວສີ່ປະການ. ໂດຍ ຄືອາຍຸ ວັນນະ ສຸຂະ ພະລະນັ້ນ ໃຫ້ເຈົ້າຍືນຍາວໝັ້ນພັນປະສາຈະໄດ້ຫຼາຍ ໃຫ້ອາຍຸຫຼາຍກວ່າເກົ່າເຖິງເທົ້າຮອດພັນ ວັນນະນັ້ນໃຫ້ເຈົ້າມີສີສັນເຫຼີມຄືທອງທຳມະຊາດ ໃຫ້ສີສະຫຼາດແກ່ນເຈົ້າ ຢ່າມີເສົ້າໝົ່ນໝອງ ຝູງຜູ້ລີຢ່າມີມາຕ້ອງ ໂພຍໄພຢ່າມາຜ່າເຄາະ ຢ່າເຫັນເວນຢ່າໃກ້ ໃຫ້ໜີເວ້ນຫ່າງໄກ ສຸຂັງນັ້ນໃຫ້ເຈົ້ານັ່ງນອນກິນ ທັງຊັບສິນເງິນທອງໃຫ້ອັ່ງເຮືອນຂອງເຈົ້າ ເງິນໃຫ້ໄຫຼມາເຂົ້າ ທະນາສານນັບຮ້ອຍໂກດເດີ ໂທດຢ່າຜ່ານມາຢ່າຕ້ອງ ໃຫ້ບຸນຍູ້ສົ່ງນຳ ພະລັງນັ້ນໃຫ້ເຈົ້າມີເຫຼືອຫຼາຍ ຕະຫຼອດຮອດຊັບສິນພ້ອມ ໃຫ້ນອນກ້ຳນັ່ງມູນເດີ. ໂດຍ ສາທຸ ໂຊກໄຊໄດ້ໝານ ອວຍເງິນໃຫ້ນ້ອງທອງໄຫຼມາ. ໂດຍ ອັນຫຼັງຄານເດ້ ຫຼັງຄານ ແມ່ນ ໂດຍ ເບື້ອງນັ້ນມັນຕ່ຳເນາະ ເບື້ອງນັ້ນໄດ້ 80 ປາຍເຊັນ. ໂອ້ 85 85 86 ເຊັນ. ໂດຍ ທາງນີ້ໄດ້ 70. 300,000 ນະ ຊ່ວງໃນບ້ານນະ. ໂອ້ ເນາະ ເບິດຫຼາຍ ເບິດຫຼາຍອີ່ຫຼີ ຄັນເອົາດິນເຂົ້ານີ້ເນາະ ປະມານ 15 ລົດ ພີ່ນ້ອງເອີຍ 15 ລົດ ກໍຕີໄປຊະຈັກ 350,000 ເນາະ ເບິດຫຼາຍອີ່ຫຼີ. ໂດຍ ເອົາ ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປ ຂໍແຕ່ໄດ້ຍົກເສົາຂຶ້ນເນາະ ກໍມີແຮງສູ້ແຫຼະພີ່ນ້ອງເອີຍ ມີກຳລັງໃຈແຫຼະ ເຫັນເສົາມັນຂຶ້ນແຫຼະ. ຢ່າງເກັ່ງເຮົາກະເດືອນນີ້ເນາະ ເຮົາກະໄດ້ຍົກເສົາຂຶ້ນພີ່ນ້ອງເອີຍ. ແນວຢູ່ແນວກິນ ສະບາຍດີສູ່ຜູ້ສູ່ຄົນເດີພີ່ນ້ອງເອີຍ ຫຼາຍໜ້າຫຼາຍຕາເນາະ ສະບາຍດີເດີ. ມາ ມາ ອ້າຍປ່ຽນ ມາ ຂຶ້ນມານັ່ງນຳກັນພີ້ ຂຶ້ນໄປເອື້ອຍສາ. ໂອ້ ແນວຢູ່ແນວກິນເນາະ ອັນນີ້ຊົ່ວໄກ່. ຊົ່ວເປັດຊົ່ວໄກ່ພີ່ນ້ອງເອີຍ. ໂອ້ ຊົ່ວໄກ່ ບົນລຳລຽງໄປ. ຊົ່ວໄກ່ ໄກ່ລາດ ຊົ່ວໄກ່ລາດພີ່ນ້ອງເອີຍ ໄກ່ລາດສີ່ໂຕພຸ້ນ. ແມ່ນແລ້ວ ແມ່ນແລ້ວ. ສ້າງເດີຊັນ ອອກມາໃຫ້ສ້າງ. ໄອ້ຊ່າງເພິ່ນຍັງຕີແບບຢູ່. ໄອ້ຊ່າງເອີຍ ໄອ້ລົດ ລ້າງມື ລ້າງມື. ໂທ້ ຂຶ້ນມາ ຂຶ້ນມາພີ່ນ້ອງ ຂຶ້ນມາ. ເຂົ້າຂາວໆເນາະ ເຂົ້າຂາວໆເລີຍພີ່ນ້ອງເອີຍ. ອາຫານກະແຊບ ອຸດົມສົມບູນ ບັນຍາກາດກະດີ ເດີຈອກເດີ. ອ່ະ ບັນຍາກາດ ໂອ້ ພີ່ນ້ອງເອີຍ ອົບອຸ່ນຫຼາຍເນາະ. ມາ ມາແຕ່ຊ່າງມາ ມາເດີໄອ້ຊ່າງເດີ ລ້າງມືກ່ອນເດີ ລ້າງມືມາໄດ້ຊ່າງເອີຍ ຢູ່ໄດ້ນີ້ ມາ ມາ ມາກິນເຂົ້າກິນນ້ຳຊະກ່ອນ. ມື້ນີ້ມື້ເພິ່ນກິນໃຫ້ເຫຼືອເກືອໃຫ້ອີ່ມໄດ໋ມື້ນີ້ ມື້ປະກຸ້ມຊຸມເຢັນໄດ໋ມື້ນີ້ໄດ໋ ມື້ກິນບໍ່ບົກຈົກບໍ່ລົງນີ້. ໃຫ້ມັນຄືໝໍພອນເພິ່ນເວົ້ານີ້ ລົງບໍ່ລົງຈັກເທື່ອ ເຮືອນຫ້າຊັ້ນແຕ່ບ້ານຫ້າຫຼັງ. ໂດຍ ສາທຸ ໃຫ້ສົມພອນ. ຕົກບໍ່ລົງ ເຂົ້າກໍເຂົ້າເລີຍ ພໍຫຼັບກ່ອນໜຶ່ງກໍບໍ່ໄດ້ບໍ່ເນາະ ເຮົາຊິຕົກມືບໍ່ລາບ ບໍ່ລາບຊັ້ນແຫຼະ ເປັນເຈົ້າພະຍາມະຫາເສດຖີແລ້ວ ໂດຍ ເອົາ ຈັກໜ່ອຍບັດກິນເຂົ້າອີ່ມພຸ້ນແຫຼະ ຊິໃຫ້ເອື້ອຍເພິ່ນຄ້ຳຄວນໃຫ້ຈັກກ່ອນ ພີ່ນ້ອງເອີຍ ລຳລອງເນາະ ມາ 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 ລ້າງມື ລ້າງມື ຍັງຖ້າຢູ່ໄດ໋ນີ້ ບໍ່ເຫັນວ່າໄດ້ຖ້າຊ່າງໄດ໋ນີ້ ກັນເດີ ຍັງບໍ່ໄດ້ລົງມືໄດ້ ຖ້າຊ່າງໄດ໋ນີ້. ເບິ່ງ ລົງນີ້ກໍໄດ້ນີ້ ເດ້ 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 ມາ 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 ເຂົ້າເລີຍເດີ ເຂົ້າເລີຍ ປາໂທ້ ຊ່າງ ຊ່າງເດີນີ້ ວັນທອງໄປຊື້ນ້ຳ ພີ່ນ້ອງເອີຍ ໂອ້ຍ ຈັ່ງແມ່ນຈົບວ່າຂອບໃຈທຸກຄົນ ສູ່ຄູ່ສູ່ຄົນເນາະ ມາຮ່ວມ ດີໃຈຫຼາຍ ພີ່ນ້ອງເອີຍ ແນວຢູ່ແນວກິນເຮົາເຕັມພຽບເນາະ. ໄປຍັງ ໄປໄດ້ບໍ່? ແມ່ນ້ອງຊາຍໄປຊື້ນ້ຳກ້ອນ ໄດ້ບໍ່ຫຳ? ເບິ່ງ ອ້າຍຊິຊ່ອຍມາ ປ້າ ໄອ້ລົດ ຫາເປີດກະຕິກໃຫ້ແດ່. ມັນຫຼາຍພຸ້ນນະ ນ້ຳກ້ອນ ມັນຕ້ອງໃສ່ນີ້ໂລດນີ້. ອ່ະ ໃສ່ນີ້ລະ. ໂດຍ ມາ ມາ ເຂົ້າຂຶ້ນເທິງກໍໄດ້ ຂຶ້ນເທິງພຸ້ນ ຂຶ້ນມາໂລດ ຂຶ້ນມາໂລດ. ໄປອ້າຍ ໄອ້ລົດນີ້ຂຶ້ນທາງພໍ່ລຸງກໍໄດ້. ໃຫ້ນ້ອງຊະກ່ອນ ຮັບອວຍພອນໃຫ້ນ້ອງກ່ອນ. ກິນເຂົ້າອີ່ມພີ ມີປັນຍາຈັ່ງລຳກໍໄດ້ ຕອນນີ້ຍັງໜ້າຫິ້ວຄິ້ວຫ້ອມຢູ່. ລຳບໍ່ໄດ້ ມັນກໍແຊບຄືກັນ ແຊບກ່ອນ. ອ່ະ ລົງມື ລົງມື ທາງພຸ້ນ ທາງພຸ້ນ. ເອົາ ພໍ່ໝໍ ຫຍັບເຂົ້າໄປ ຫຍັບເຂົ້າໄປລຸງວົງ ຫຍັບເຂົ້າກິນ. ໂດຍ ໃຫ້ພໍເດີເຈົ້າເດີ. ອ້າວ ບັດນີ້ຂ້ອຍຊິແຖມພອນໃຫ້ ໃຫ້ເຈົ້າມີໄຊສິດທິໂຊກ ປະຕິຊາດ ສິດທິຊາດໃຫ້ພ້ອມ ພອນແກ້ວສີ່ປະການ. ໂດຍ ຄືວ່າອາຍຸ ວັນນະ ສຸຂະ ພະລະນັ້ນ ໃຫ້ເຈົ້າຍືນຍາວໝັ້ນພັນ ປະຊາຈະໄດ້ຫຼາຍ ໃຫ້ອາຍຸຫຼາຍກວ່າເກົ່າ ເຖິງເທົ້າຮອດພັນ ວັນນະນັ້ນໃຫ້ເຈົ້າມີສີສັນເຫຼີມຄືທອງທຳມະຊາດ ໃຫ້ສີສະຫຼາດແກ່ນເຈົ້າ ຢ່າມີເສົ້າໝົນໝອງ ຝູງຜູ້ລີຢ່າມີມາຕ້ອງ ໂພຍໄພຢ່າມາຜ່າ ເຄາະຢ່າເຫັນເວນຢ່າໃກ້ ໃຫ້ໜີເວ້ນຫ່າງໄກ ທຸກຄັ້ງນັ້ນໃຫ້ເຈົ້ານັ່ງນອນກິນ ທັງທີ່ຜິນເງິນທອງໃຫ້ອັ່ງເຮືອນຂອງເຈົ້າ ເງິນໃຫ້ໄຫຼມາເຂົ້າ ທະນາສານນັບຮ້ອຍໂກດເດີ ໂທດຢ່າຜ່ານມາຢ່າຕ້ອງ ໃຫ້ບຸນຍູ້ສົ່ງນຳ ພະລັງນັ້ນໃຫ້ເຈົ້າມີເຫຼືອຫຼາຍ ເໝືອນພາຍສານຊ້າງ ທັງໃຈທັງກາຍພ້ອມ ທັງສະຕິປັນຍາ ຕະຫຼອດຮອດຊັບສິນພ້ອມ ໃຫ້ນອນກ້ຳນັ່ງມູນເດີ. ໂດຍ ສາທຸ ໂຊກໄຊໄດ້ໝານ ເງິນໄດ້ນອງທອງໄຫຼມາ. ໂດຍ ສາ ເປັນເຈົ້າມະຫາເສດຖີ ກະດຸມຜິດເດີ. ໂດຍ ອັນລຸງ ອັນແບ່ງກັນແດ່ດູແຈ່ວນີ້ ຢ່າບໍ່ຄູ່ກັນ ຜູ້ໄປທາງພຸ້ນແດ່ ແຈ່ວມະກອກ. ໂອ້ ເຈ້ແຫຼມລືມແຈ່ວມະກອກແລ້ວບໍ່ເນາະ? ນັ້ນແຫຼະ ອັນນີ້ທຳມັນ ກິນນຳໝູ່ກັນມາແທ້ໆ. ເອົາ ກິນອີ່ມໜຳສຳລານພີ່ນ້ອງເອີຍ. ຈັ່ງໃດ ຖືກປາກຢູ່ບໍ່ ລາບຮ້ານນີ້? ແຊບບໍ່? ບໍ່ໄດ້ຖືກປາກເດີ ຖືກຫູດັງ ຖືກຫູດັງ. ແຊບຢູ່ບໍ່ອ້າຍລົດ? ຄັກຢູ່ຫວາ? ໂອ້ ຂາວ ຂາວ ເທວ ເທວ ເປັນຫຍັງ? ຢາກເອົາຂຶ້ນ ຂຶ້ນ ເອົາຂຶ້ນ ເປັນຫຍັງ? ໃຊ້ແຈ່ວມະກອກບໍ່ຫາ ປ້າ ຜູ້ ແຈ່ວມະກອກເນາະ ຜູ້ ຢາກໄປຫາພໍ່ ເຮັດໄດ້ລະ ເອົາໝູ ໂອ້ ແຈ່ວມະກອກແຊບບໍ່ແມ່ເຖົ້າ? ຄືບໍ່ຫຍັບໄປພຸ້ນອີກ ຈົນໄດ້ຕົກເດ້ຫະ. ແຊບ ແຊບ. ໂອ້ຍ ຍັງຂາດຜູ້ໜຶ່ງເດີ ແຖວນີ້ນະເນາະ ຄຸ້ມນີ້ຫະ ຂາດເຈ້ນາງເນາະ. ບ້ານນີ້ຜັດມາ ມື້ນີ້ຜັດມາ ໃຊ້ເມຍເຈົ້ານະ ໃສ ຄືວ່າມານຳກັນ ໃສສາວແຫຼເດ້ ເມຍຫາຍບາດນີ້. ເຖົ້າທົງກໍເມືອແລ້ວບາດນີ້ເນາະ ເມືອແລ້ວໃດ. ເຫັນແຕ່ຕອນມາລົງລົດແລ້ວກໍຈັກຖ່າຍໄປທາງໃດ. ອໍ ແຊບບໍ່? ບໍ່ຢາກເມືອທ່ຽງ. ຈິບເລີຍ. ແຊບບໍ່ ບໍ່ເກັ່ງ? ແຊບລາວວ່າ. ຫູ ຮະ ຫູອື້ເລີຍແມ່ນບໍ່? ຫູອື້ນີ້ ຫູອື້ກັນບັກເຜັດເດ້. ວ່າບໍ່ໄດ້ ວ່າບໍ່ໄດ້ຍິນແລ້ວແຊບ. ໂດຍ ລົງໆ ສາວລົງ. ອ້າວ ກິນເຂົ້າກິນນ້ຳກ່ອນເນາະພີ່ນ້ອງເນາະ ດຽວຈັກໜ່ອຍເພິ່ນອາຍ ກິນເຂົ້າກ່ອນເດີເນາະ. ອ້າວ ພີ່ນ້ອງເອີຍເນາະ ເປີດພາບມາບັດນີ້ຄົນເມືອເບິດແລ້ວພີ່ນ້ອງເອີຍ. ໂອ້ ຖືວ່າຈົບງາມຫຼາຍພີ່ນ້ອງເອີຍເນາະ ຜ່ານພົ້ນໄປລຽບຮ້ອຍເນາະ ຕັ້ງເສົາເຮືອນຊານ ເພິ່ນເທແລ້ວພີ່ນ້ອງເອີຍ. ຖືວ່າມື້ອື່ນມັນແຫ້ງເນາະ ເພິ່ນຊິມາເທຄານພີ່ນ້ອງເອີຍ. ນີ້ເພິ່ນກຳລັງເທຕີນເສົາ. ແນວຢູ່ແນວກິນກະອີ່ມບໍ່ ອ້າຍລົດ ແຊບຢູ່ບໍ່? ແນວກິນກະຈົນເຫຼືອເນາະ ຊື້ແນວຢູ່ແນວກິນ. ບັດນີ້ເຮົາກໍຊິເຫັນເປັນຮູບຮ່າງແລ້ວພີ່ນ້ອງເອີຍ ເພາະວ່ານີ້ເນາະ ເປັນຫ້ອງນອນ ເຫັນເປັນສັດສ່ວນຫ້ອງນອນພີ່ນ້ອງເອີຍ ເພາະວ່າເພິ່ນໄດ້ຕັ້ງເສົາແລ້ວເນາະ. ເສົາ 4 ແມັດ ເພື່ອເຮົາກໍ່ແອວກໍຍັງຢູ່ 3 ແມັດຖ້ວນພີ່ນ້ອງເອີຍ. ເພິ່ນເທຫຼຸມເສົາໄວ້. ຍັງສ່ຽນ ນີ້ເບິດມື້ກໍແຫ້ງແລ້ວເນາະ ອ້າຍລົດ. ແມ່ນ. ເພາະວ່າເບື້ອງນີ້ມັນຕ່ຳພີ່ນ້ອງເອີຍ ເບື້ອງນີ້ມັນຕ່ຳ ນອກຈາກວ່າເຮົາມາຢູ່ບັດໜ້າແລ້ວ ເຮົາຕ້ອງໄດ້ຄູນດິນອີກ ເພາະວ່າເບື້ອງນີ້ມັນຕ່ຳ ທາງໜ້າເຮືອນນີ້ມັນຊິສູງທາງນັ້ນນະພີ່ນ້ອງເອີຍ. ຖືວ່າໄວເນາະ ບໍ່ໄດ້ເບິດມື້ຊ້ຳ ຄາວດຽວພີ່ນ້ອງເອີຍ. ຕັ້ງຂຶ້ນມັນບໍ່ເຫິງນະ. ໂອ້ ມາມື້ເຊົ້ານີ້ກະ 8 ໂມງປາຍເດ້ພີ່ນ້ອງເອີຍ ມາມື້ເຊົ້ານີ້ເນາະ ຖືວ່າໄວເດ້ລາວກໍໄດ້ 2-3 ຊົ່ວໂມງໜຶ່ງ. ວານນີ້ເຮົາບໍ່ຮູ້ ເຮົາຄິດວ່າໂຕນັ້ນພຸ້ນໃດເປັນເສົານະ. ວັນເສົາວັນອາທິດພີ່ນ້ອງເອີຍ ເພິ່ນອອກມາສວນ ມາໄຮ່ມາສວນເພິ່ນ ເນາະ ຫຼາຍຜູ້ຫຼາຍຄົນຂະໜາດ. ຊິສຽນຫາມຸມເນາະ ແມ່ນຂອງງ່າຍ. ຍັງເຫຼືອອັນສອງເສົານີ້ບໍ່ທັນເທ. ຄົນເມືອເບິດແລ້ວພີ່ນ້ອງເອີຍ. ທາງນີ້ແລ້ວລຽບຮ້ອຍແລ້ວເນາະ. ພີ້ທາງນີ້ ອັນນີ້ເປັນເສົາໜ້າພີ່ນ້ອງເອີຍ ເສົາໜ້າເຮືອນ. ເທເລີຍ ມື້ອື່ນພຸ້ນແຫຼະເນາະ ເພິ່ນຈັ່ງຊິມາ ມາຂຸດພີ່ນ້ອງເອີຍ ຂຸດໃສ່ຄານ. ເພາະວ່າບ່ອນນອນໜ້າຈະເປັນທາງນັ້ນພີ່ນ້ອງເອີຍ ບ່ອນເຮົານອນເນາະ. ອັນນີ້ແມ່ນລະບຽງ ລະບຽງເລີຍ. ບ່ອນນອນນັ້ນຄືຊິແມ່ນພຸ້ນແຫຼະ ວ່າເອົາດິນເຂົ້ານີ້ ໄດ້ຍິນອ້າຍລົດເພິ່ນວ່າປະມານ 10 ກວ່າລົດພຸ້ນແຫຼະພີ່ນ້ອງເອີຍ ເອົາດິນເຂົ້າເນາະ. ບໍ່ຮູ້ວ່າລົດເທົ່າໃດ ໜ້າຈະປະມານ 350,000 ນີ້ແຫຼະພີ່ນ້ອງເອີຍ ລົດໜຶ່ງ. ຊາຍມັນຊິແພງກວ່າດິນເຮົາເນາະ. ປະມານຈັກລົດແດ່ ລົດອັນດິນນະ? ວ່ານີ້ແຫຼະ ຢູ່ໃນ 14 15 ລົດ. ໂອ້ ມັນກໍຫ້ອງໃຫຍ່ຢູ່ເນາະ. ຫາກລົດນີ້ເຂົ້າໄດ້ຢູ່ຕິ ຫ້ອມນີ້ເນາະ. ປະມານ 14 15 ລົດນີ້ແຫຼະເພິ່ນວ່າ. ເອົາເປັນດິນເຮົາທຳມະດານີ້ບໍ່ອ້າຍ? ແມ່ນ ດິນແດງ. ໂອ້ ດິນແດງ ຖ້າມັນບໍ່ມີກໍດິນຊາຍ ຖ້າມັນບໍ່ມີນີ້ກໍໄດ້. ເຮົາວ່າຊ່ວງນີ້ຊິຫຼາຍຢູ່ເນາະດິນ. ເຮົາຈົກຢູ່ນັ້ນນີ້ ທາງເມືອນີ້. ໂດຍ. ແມ່ໄປຖາມເຂົາເບິ່ງ. ໂດຍ ຖາມໃຫ້ເຮົາແດ່ວ່າເທົ່າໃດ. ແລ້ວກໍສົ່ງຢູ່ໃນບ້ານນະ ລົດໜຶ່ງ 300,000 ນະ ສົ່ງໃນບ້ານນະ. ໂອ້ ເນາະ ເບິດຫຼາຍ ເບິດຫຼາຍອີ່ຫຼີ ຄັນເອົາດິນເຂົ້ານີ້ເນາະ ປະມານ 15 ລົດພີ່ນ້ອງເອີຍ 15 ລົດ ກໍຕີໄປຊະຈັກ 350,000 ເນາະ ເບິດຫຼາຍອີ່ຫຼີ. ໂດຍ ເອົາ ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປ ຂໍແຕ່ໄດ້ຍົກເສົາຂຶ້ນເນາະ ກໍມີແຮງສູ້ແຫຼະພີ່ນ້ອງເອີຍ ມີກຳລັງໃຈແຫຼະ ເຫັນເສົາມັນຂຶ້ນແຫຼະ. ຢ່າງເກັ່ງເຮົາກະເດືອນນີ້ເນາະ ເຮົາກໍໄດ້ຍົກເສົາຂຶ້ນພີ່ນ້ອງເອີຍ. ທີ່ວ່າຍົກໄວແດ່ກໍຄືມື້ງາມຍາມດີມັນໄດ້ເນາະ ອ້າຍລົດເນາະ. ຫາມື້ງາມຍາມດີໄດ້ພີ່ນ້ອງເອີຍ ກໍເລີຍຍົກ. ລົດນີ້ເຂົ້າມາໄດ້ຢູ່ດອກ ຄັນແລ່ນເຂົ້າມານີ້. ວ້າ ຕອນນີ້ໂພດອີ່ຫຼີ. ໂດຍ. ເອົາ ພີ່ນ້ອງເອີຍເນາະ ກີ້ນີ້ເຂົາເພິ່ນເປີດເພງ ກໍເລີຍວ່າຢຸດຄລິບນີ້ແຫຼະພີ່ນ້ອງເອີຍ. ທາງນີ້ປະມານແອວເນາະ ກໍປະມານນີ້ພີ່ນ້ອງເອີຍ ເພາະວ່າດິນທາງນີ້ສູງແດ່ ຊິປະມານນີ້ແຫຼະເນາະ. ເພາະວ່າເພິ່ນມາມື້ອື່ນເພິ່ນຊິກໍ່ ພີ່ນ້ອງເອີຍ ເພິ່ນວ່າຊິເຮັດອ້ອມໄວ້ເລີຍເນາະ ອ້ອມໄວ້ແຫຼະ. ຖ້າວ່າເຮົາມີງົບ ພີ່ນ້ອງເອີຍ ມີງົບຊື້ດິນອີ່ຫຍັງເຂົ້າ ແມ່ນເພິ່ນຊິໃຫ້ລົດຖອຍເຂົ້າໄປເລີຍ ແລະຊິບໍ່ໄດ້ຍາກຕັກເນາະ. ດິນກໍປະມານ 15 ລົດ ທາງອ້າຍລົດເພິ່ນວ່າ ເພິ່ນເມືອນີ້ເພິ່ນຊິແວ່ຖາມໃຫ້ ຄັນມັນຊິໄດ້ລາຄາ 300,000 ເນາະ ອ້າຍລົດ. ເປັນດິນແດງແບບຊີ້ບໍ່? ດິນແບບຊີ້ບໍ່? ໂອ້ ແລ້ວໄວອີ່ຫຼີເນາະ ເຈົ້າ ເມືອແລ້ວບັດນີ້ເນາະ. ມື້ອື່ນມາແລ້ວ ມາໃໝ່. ໂດຍ ເນາະ ໂຕດິນນີ້ກະຍັງຫຼາຍຢູ່ພີ່ນ້ອງເອີຍ. ມື້ນີ້ອາກາດບົດເນາະ ເໝາະກັບການເຮັດວຽກເຮັດງານເດ້ ເໝາະກັບການເຮັດວຽກ. ອັນນີ້ບໍ່ ອ້າຍລົດ ທີ່ວ່າຈະເວົ້າວ່າອັນຮ່ອງຄານນະ ກີ້ນີ້ ອັນແອວນະ ທາງອັນຫຼັງຄານເດ້ ຫຼັງຄານ. ແມ່ນ ໂດຍ ເບື້ອງນັ້ນມັນຕ່ຳເນາະ ເບື້ອງນັ້ນໄດ້ 80 ປາຍເຊັນ. ໂອ້ 85 ແບບ 86 ເຊັນ. ໂດຍ ທາງນີ້ໄດ້ 70 ທາງນີ້ 70 ເຊັນ ພໍດີງາມພີ່ນ້ອງເອີຍ ສ່ຳນີ້. ເຂົາເທອັນ ເຂົາມາຢູ່ຕຳຫຼັງ ເຂົາກໍຊິບໍ່ຂຶ້ນສູງເກີນດອກເນາະ. ໂອ້ ພໍດີເລີຍ ສ່ຳນີ້ 70 ພີ່ນ້ອງເອີຍ. ແຕ່ວ່າຫີນຊາຍນີ້ເຮົາໃສ່ໄປກ່ອນເນາະອ້າຍເນາະ. ຊາຍນີ້ຄືພໍຢູ່ ຊາຍນະ ຊາຍພໍເນາະ. ຫີນນະຄືບໍ່ພໍຫີນ. ໂອ້ ພວກນັ້ນເຮັດແນວນີ້ນະ ໂດຍ ຊາຍ ຫີນນີ້. ເອົາ ພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະເນາະ ປົບເພິ່ນເປີດເພງພີ່ນ້ອງເອີຍ. ເອົາ ຄລິບນີ້ກໍຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ FC ທຸກທ່ານທີ່ໃຫ້ກຳລັງໃຈບ່າວພາມີເນາະ. ເພິ່ນເປີດເພງວັນອາທິດພີ່ນ້ອງເອີຍ ມື້ນີ້ເພິ່ນອອກມາໄຮ່ມາສວນເພິ່ນ ຕັ້ງລຽບຮ້ອຍເນາະ ເຮືອນຊານກໍພີ່ນ້ອງເອີຍ ຕັ້ງເສົາໄວ້ແລ້ວເນາະ. ຂອບບຸນຂອບຄຸນຜູ້ໃຫຍ່ໃຈດີສູ່ໝ່ອງສູ່ບ່ອນເນາະ. ພຸ້ນແຫຼະເນາະ ເພິ່ນກະເທອ້ອມພີ່ນ້ອງເອີຍ ຮ່ອງຄານເນາະ ກໍ່ອ້ອມຂ້າງນັ້ນຂ້າງນີ້ ແລ້ວກະຖ້າວ່າເຮົາມີງົບກະສັ່ງດິນເຂົ້າມາພີ່ນ້ອງເອີຍ. ອ້າຍລົດເພິ່ນວ່າປະມານ 15 ລົດເນາະ ຂີ້ດິນ ຖ້າວ່າຊາຍມັນຈະແພງພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີໃຈບຸນເນາະ ແມ່ໃຈດີທີ່ວ່າເພິ່ນໃຫ້ຍົກເສົາ ກໍຄືແມ່ໃຈດີຢູ່ຕ່າງປະເທດພີ່ນ້ອງເອີຍ. ເພິ່ນບໍ່ປະສົງອອກຊື່ອອກນາມ ແລ້ວກໍຂອບບຸນຂອບຄຸນຜູ້ໃຫຍ່ໃຈດີສູ່ໝ່ອງສູ່ບ່ອນເນາະ ທີ່ວ່າໄດ້ຊົດຊ່ອຍບ່າວພາມີພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ລູກຊາຍຜູ້ນີ້ແດ່ເດີພີ່ນ້ອງເອີຍ ເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ຂອບບຸນຂອບຄຸນທີ່ລືມບໍ່ໄດ້ກໍແມ່ໃຈດີເນາະ ເພິ່ນເປັນເຈົ້າພາບແນວຢູ່ແນວກິນພີ່ນ້ອງເອີຍ. ມື້ນີ້ກໍອີ່ມໜຳສຳລານເນາະ ເບິດ 900,000 ກວ່າພຸ້ນແຫຼະພີ່ນ້ອງເອີຍ. ຂໍຂອບບຸນຂອບຄຸນໃຫ້ແມ່ຜູ້ພໍ່ແຕ່ສິ່ງດີໆເຂົ້າມາເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ ສະບາຍດີ.